ສະບາຍດີທຸກຄົນ, ຂ້ອຍຊື່ຊອງ, ອາຍຸ 25 ປີ, ເປັນຄົນແຂວງຄຳມ່ວນ. ຂ້ອຍໄດ້ອາໄສຢູ່ກັບເຈົ້າອາວາດວັດແຫ່ງໜຶ່ງ. ສ່ວນພໍ່ແມ່ຂອງຂ້ອຍນັ້ນໄດ້ເສຍໄປຕັ້ງແຕ່ຂ້ອຍຍັງນ້ອຍ, ແລ້ວເຈົ້າອາວາດວັດກໍໄດ້ລ້ຽງຂ້ອຍຕັ້ງແຕ່ນ້ອຍ. ຂ້ອຍກໍເລີຍໄດ້ເຕີບໂຕກັບວັດ. ແລ້ວມີພໍ່ເຖົ້າຄົນໜຶ່ງ ຊື່ວ່າພໍ່ຕູ້ກອງ ອາຍຸ 70 ປີ, ອາໄສຢູ່ຄົນດຽວ ຢູ່ຂ້າງໆກັບສວນໝາກພ້າວ, ບໍ່ຫ່າງໄກຈາກວັດຫຼາຍ. ລາວມີລູກຊາຍຄົນໜຶ່ງທີ່ແຕ່ງງານແລ້ວ ແລະ ຢູ່ກັບເມຍ. ລູກຊາຍຂອງລາວໄດ້ຊວນລາວໄປຢູ່ນຳ, ແຕ່ລາວກໍບໍ່ຍອມໄປ ເພາະວ່າຢ້ານເປັນພາລະຂອງລູກຫຼານ. ສ່ວນເມຍຂອງລາວນັ້ນໄດ້ເສຍໄປເກືອບ 10 ປີກ່ອນ. ພໍ່ຕູ້ກອງລາວເປັນຄົນໃຈດີ, ມັກໃສ່ບາດຢາດນ້ຳ. ຂ້ອຍຮູ້ຈັກລາວຕັ້ງແຕ່ຂ້ອຍຈື່ຄວາມໄດ້. ພໍ່ຕູ້ກອງເປັນຄົນໃຈດີ ແລະ ມັກໃຫ້ຂະໜົມກັບພວກຂ້ອຍ. ແລ້ວລາວຍັງມັກເລົ່າເລື່ອງທີ່ລາວເຄີຍຜ່ານມາ ກ່ຽວກັບສົງຄາມທີ່ລາວເຈີຕອນຍັງນ້ອຍ. ພວກຂ້ອຍຮູ້ສຶກວ່າພໍ່ຕູ້ກອງເປັນພໍ່ຕູ້ແທ້ໆຂອງພວກຂ້ອຍ, ເພາະວ່າກຸ່ມຂອງພວກຂ້ອຍເປັນເດັກກຳພ້າ. ຈົນມາມື້ໜຶ່ງ ຂ້ອຍຕ້ອງມາຮຽນຢູ່ໃນເມືອງ. ເຈົ້າອາວາດວັດໄດ້ມາຝາກຂ້ອຍຢູ່ວັດແຫ່ງໜຶ່ງທີ່ໃກ້ກັບໂຮງຮຽນ. ໃນເວລານັ້ນພໍ່ຕູ້ກອງບໍ່ສະບາຍ ແລະ ບໍ່ແຂງແຮງ, ແຕ່ເພິ່ນກໍຍັງຢາກມາສົ່ງຂ້ອຍຢູ່ຄິວລົດເມ. ລາວຍັງໄດ້ໃຫ້ເງິນກັບຂ້ອຍໃຊ້ໃນຍາມສຸກເສີນ. ກ່ອນຂຶ້ນລົດເມ, ລາວໄດ້ບອກກັບຂ້ອຍວ່າ ພໍ່ຕູ້ຈະຖ້າເຈົ້າກັບມາພ້ອມກັບຄວາມສຳເລັດ. ແຕ່ໃນເມື່ອກ່ອນ ໃນການເດີນທາງມີຄວາມຫຍຸ້ງຍາກຫຼາຍ ບໍ່ຄືສະໄໝນີ້. ແລ້ວກໍໄດ້ຈາກລາກັບພໍ່ຕູ້ເພິ່ນ. ຫຼັງຈາກທີ່ຂ້ອຍມາຮຽນໄດ້ 2 ປີ, ໃນຄືນໜຶ່ງກ່ອນສອບເສັງຈົບຊັ້ນ, ຂ້ອຍໄດ້ຝັນເຫັນພໍ່ຕູ້ກອງ. ໃນຄວາມຝັນ, ຂ້ອຍກຳລັງຢືນຢູ່ຊັ້ນສອງຂອງລະບຽງຫໍພັກໂຮງຮຽນ ແລະ ຫຼຽວເຫັນພໍ່ຕູ້ກອງຢືນຍິ້ມໃຫ້ຂ້ອຍ. ຂ້ອຍດີໃຈ ແລະ ແລ່ນລົງໄປເພື່ອໄປຊອກຫາລາວ ເພາະວ່າຄວາມຄິດຮອດ ແລະ ບໍ່ໄດ້ເຫັນກັນດົນ. ແຕ່ເມື່ອຂ້ອຍລົງໄປຮອດໜ້າຫໍພັກໂຮງຮຽນ, ແຕ່ກັບບໍ່ເຫັນລາວ. ຫຼັງຈາກນັ້ນຂ້ອຍກໍຕື່ນຈາກຄວາມຝັນ. ຂ້ອຍຄິດກັບຕົວເອງວ່າ 2 ປີແລ້ວທີ່ຂ້ອຍບໍ່ໄດ້ກັບບ້ານ. ຂ້ອຍຈຶ່ງຕັດສິນໃຈໄປກັບບ້ານໃນເມື່ອເສັງພັກຮຽນນີ້. ຫຼັງຈາກນັ້ນຂ້ອຍກໍໄດ້ກັບບ້ານໃນມາຮອດເມື່ອແລງ. ແຕ່ກ່ອນຈະຮອດວັດ, ຂ້ອຍກໍຜ່ານເຮືອນພໍ່ຕູ້ກອງ. ຂ້ອຍໄດ້ຫຼຽວເບິ່ງເຂົ້າໄປ, ເຫັນແສງຕະກຽງໄຟຢູ່ໃຕ້ເຮືອນ, ແລ້ວຂ້ອຍຈຶ່ງໄດ້ບອກໂຊເຟີລົດຈອດ ເພື່ອຂ້ອຍຈະໄດ້ລົງໄປເບິ່ງ. ພໍ່ຕູ້, ພໍ່ຕູ້, ມາຮອດແລ້ວ, ນອນລະບໍ່? ຂ້ອຍໄດ້ຮ້ອງຖາມໄປລາວຢູ່ໜ້າເຮືອນ, ແຕ່ກໍບໍ່ມີສຽງຕອບກັບ. ກັບໄດ້ຍິນສຽງໄອແຫ້ງໆ, ຂ້ອຍຈຶ່ງຍ່າງເຂົ້າໄປເບິ່ງ. ເຫັນລາວນັ່ງຢູ່ກັບໃກ້ເສົາເຮືອນ ກຳລັງສູບຢາ, ຂ້ອຍຈຶ່ງຍ່າງເຂົ້າໄປຫາ, ແລ້ວລາວກໍຍັງຕົບຫົວຂ້ອຍດ້ວຍຄວາມຮັກແພງຄືເກົ່າ. ຄືນນີ້ຂ້ອຍຢາກນອນກັບພໍ່ຕູ້ ເພາະວ່າມັນເດິກແລ້ວ. ຖ້າຈະກັບໄປ, ເຈົ້າອາວາດວັດເພິ່ນກໍອາດຈະນອນແລ້ວ. ຂ້ອຍກໍໄດ້ກຽມເຄື່ອງກຽມຂອງເພື່ອຈະມານອນກັບພໍ່ຕູ້, ແຕ່ຂ້ອຍກໍແປກໃຈວ່າພໍ່ຕູ້ເປັນຫຍັງຄືບໍ່ປາກກັບຂ້ອຍຈັກຄຳ. ພໍນອນຫຼັບໄດ້ໄປຈັກໄລຍະໜຶ່ງແລ້ວ, ຂ້ອຍກັບສະດຸ້ງຕື່ນກັບສຽງໄອພໍ່ຕູ້. ເມື່ອຂ້ອຍມືນຕາມາເບິ່ງ, ຂ້ອຍກັບເຫັນລາວນັ່ງຢູ່ບ່ອນເກົ່າ ແລະ ສູບຢາຕະຫຼອດຄືນ. ພໍໃກ້ຈະແຈ້ງ, ຂ້ອຍຈຶ່ງຕື່ນຂຶ້ນເພື່ອຈະກຽມຕົວຈະອອກໄປວັດ. ແຕ່ກໍຍັງເຫັນພໍ່ຕູ້ນັ່ງຄືເກົ່າ. ຂ້ອຍກໍເລີຍຖາມໄປວ່າ, ພໍ່ຕູ້ຄືນັ່ງແບບນີ້ຕະຫຼອດຄືນ? ແຕ່ລາວກໍຍັງບໍ່ຕອບ. ຂ້ອຍກໍບໍ່ໄດ້ເອະໃຈຫຍັງ, ຂ້ອຍກໍຮີບເກັບເຄື່ອງນອນ ເພື່ອຈະໄດ້ອອກໄປວັດໃຫ້ມັນທັນເຈົ້າອາວາດເພິ່ນ. ພໍຂ້ອຍເດີນທາງມາຮອດວັດ, ພໍດີເຫັນເຈົ້າອາວາດເພິ່ນກຳລັງອອກບິນທະບາດ. ເພິ່ນກໍໄດ້ທັກທ້ວງດ້ວຍຄວາມຮັກແພງ, ແລ້ວເພິ່ນກໍໄດ້ບອກໃຫ້ຂ້ອຍອອກເດີນທາງໄປນຳເພິ່ນ ເພື່ອໄດ້ຈະໄປບິນທະບາດແບບທີ່ເຄີຍເຮັດມາ. ຂະນະທີ່ຂ້ອຍກຳລັງຍ່າງອອກໄປບິນທະບາດ ໃກ້ກັບຮອດເຮືອນພໍ່ຕູ້ກອງ, ແລະ ຂ້ອຍກໍຫຼຽວເຫັນພໍ່ຕູ້ກອງກຳລັງກຽມເຄື່ອງທີ່ຈະໃສ່ບາດ, ແຕ່ຂ້ອຍກໍແປກໃຈວ່າເປັນຫຍັງເຈົ້າອາວາດກັບຈົວນ້ອຍເລີ່ມຈະຍ່າງໄວຜິດປົກກະຕິ ແລະ ຈະບໍ່ຫຼຽວເບິ່ງພໍ່ຕູ້ກອງອີກ, ທັງທີ່ພໍ່ຕູ້ກອງເພິ່ນກໍຖ້າໃສ່ບາດ. ແລ້ວຂ້ອຍກໍໄດ້ຮ້ອງໃສ່ເຈົ້າອາວາດວັດເພິ່ນວ່າ, ພໍ່ຕູ້ກອງຍັງບໍ່ທັນໃສ່ບາດ. ສຽງທີ່ຂ້ອຍໄດ້ຍິນຕອບກັບມານັ້ນກໍຄື ເຈົ້າອາວາດເພິ່ນຕອບວ່າ, ບໍ່ສາມາດຮັບເອົາຂອງຜີໄດ້. ຫຼັງຈາກນັ້ນ ເຈົ້າອາວາດວັດກໍຍ່າງຕໍ່ໄປ. ຂ້ອຍຮູ້ສຶກສັບສົນກັບຄຳເວົ້າທີ່ເຈົ້າອາວາດວັດເພິ່ນເວົ້າມາ. ແລ້ວຂ້ອຍກໍໄດ້ຫັນໄປເບິ່ງພໍ່ຕູ້ກອງ, ແຕ່ກໍຕ້ອງຕົກໃຈ ເພາະສະພາບທີ່ເຫັນມື້ຄືນນີ້ກັບຕອນນີ້ມັນຕ່າງກັນຫຼາຍ. ພໍຍ່າງມາຮອດວັດ, ເຈົ້າອາວາດວັດເພິ່ນກໍເລົ່າໃຫ້ຂ້ອຍຟັງວ່າ ກັບເຫດການມື້ຄືນນີ້ທີ່ຂ້ອຍເຈີມາ. ພໍ່ຕູ້ກອງໄດ້ເສຍຊີວິດໄປຕັ້ງແຕ່ 6 ເດືອນກ່ອນ. ຕາຍຍ້ອນສູບຢາຫຼາຍ ເປັນມະເຮັງປອດ. ກ່ອນຕາຍ ຊາວບ້ານໄດ້ພາລາວໄປໂຮງໝໍ, ແຕ່ລາວກັບບໍ່ຍອມໄປ ແລະ ພໍ່ຕູ້ກໍຈະມັກນັ່ງໃກ້ກັບເສົາເຮືອນສູບຢາ ແລະ ລາວມັກຈົ່ມວ່າຈະຖ້າໃຜຄົນໜຶ່ງກັບມາ, ແຕ່ເຈົ້າອາວາດເພິ່ນກໍບໍ່ຮູ້ວ່າແມ່ນໃຜ. ສົບຂອງພໍ່ຕູ້ນັ້ນໄດ້ເກັບໄວ້ຫຼັງວັດ, ເພາະວ່າເຊົ້ານີ້ເຈົ້າອາວາດເພິ່ນຟ້າວບິນທະບາດ ເລີຍບໍ່ໄດ້ເວົ້າໃຫ້ຟັງ.